ມະນຸດຄົນເຮົານະ ຖ້າມັນຄິດດີ ມັນກໍຈະກາຍເປັນຄົນດີ. ເວລາມັນຄິດຊົ່ວນີ້ ມັນຂາດສະຕິ ມັນກໍເລີຍຄິດຊົ່ວໄດ້ທຸກເມື່ອ. ນີ້ແຫຼະ ຈິດໃຈຂອງມະນຸດ ມັນເປັນພະຍາມານທີ່ຮ້າຍກາດທີ່ສຸດ ຍ້ອນຄວາມຄິດທີ່ມັນຄິດອະກຸສົນໄດ້ທຸກເມື່ອ ຖ້າເຈົ້າຂາດສະຕິໄປຄຸມມັນ. ເພາະສະນັ້ນ ເຮົາຝຶກສະຕິ ອານາປານະສະຕິ ໄປຄຸມຄວາມຄິດ ຄຸມອະກຸສົນບໍ່ໃຫ້ມັນຄິດຊົ່ວ. ຖ້າເກີດວ່າເຮົາບໍ່ມີສະຕິນະ ໄປຄຸມຄວາມຄິດນະ ເຮົາຈະກາຍເປັນທາດຂອງຄວາມຄິດ ແລະ ເຮົາຈະຍຶດຕິດໃນຄວາມຄິດ. ເພາະສະນັ້ນ ເຮົາຢ່າຍຶດຕິດໃນຄວາມຄິດ, ເຮົາຍຶດຕິດໃນຄວາມດີ, ຊີວິດເຮົາຊິກ້າວໜ້າ. ເຮົາຄິດກຸສົນຕະຫຼອດ ແລະ ຊີວິດເຮົາຈະເດີນມຸ່ງໜ້າຕໍ່ໄປໄດ້ເນາະ. ເພາະສະນັ້ນ ເຮົາເອົາສະຕິຄຸມຄວາມຄິດເດີ ຍາດໂຍມເນາະ. ສາທຸ.